ອາຈານ ເກັ່ງກາດ ບົງກາວົງ ໄດ້ອອກມາຊີ້ແຈງເຫດຜົນທີ່ຕົນເອງໄດ້ກັບມາເມືອງລ່ອງແຈ້ງ ສປປ ລາວ ແບບງຽບໆ ຈົນຫຼາຍຄົນອົດສົງໄສບໍ່ໄດ້. Time to share. ສຳຜັດການເດີນທາງແບບໃໝ່ ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງອາຈານ ເກັ່ງກາດ ບົງກາວົງ ຫຼືວ່າຫົວໜ້າທີມຂອງກູ້ໄພໄທ ທີ່ວ່າມາຊ່ວຍເຫຼືອຜູ້ປະສົບໄພຢູ່ເມືອງລ່ອງແຈ້ງທີ່ວ່າຕິດຖ້ຳ. ເຊິ່ງໃນປັດຈຸບັນລາວໄດ້ກັບມາ ສປປ ລາວ ກໍຄືກັບມາທີ່ເມືອງລ່ອງແຈ້ງແບບງຽບໆ, ແຕ່ວ່າຫຼາຍຄົນກໍຮູ້ແລ້ວວ່າລາວມາທີ່ ສປປ ລາວ ຂອງເຮົາ ເພາະວ່າມີພາບຫຼຸດອອກມາເນາະ. ແຕ່ວ່າສິ່ງທີ່ມັນເກີດຂຶ້ນກໍຄືຫຼາຍຄົນໄປຕີຂ່າວໄປທາງລົບໆ ວ່າເຂົາມາປະຕິບັດພາລະກິດແບບລັບໆ ຫຼືວ່າເປັນແບບພາລະກິດທີ່ບໍ່ຢາກໃຫ້ຄົນອື່ນຮູ້, ແຕ່ຄວາມຈິງບໍ່ໄດ້ເປັນແບບນັ້ນ. ຈົນລ່າສຸດລາວໄດ້ອອກມາຊີ້ແຈງເຫດຜົນວ່າເປັນຫຍັງຈຶ່ງໄດ້ກັບມາທີ່ລ່ອງແຈ້ງອີກຄັ້ງໜຶ່ງ. ດຽວເຮົາໄປເບິ່ງນຳກັນ. ສະບາຍດີເນາະອາຈານ. ສະບາຍດີເຈົ້າ. ພໍດີມື້ນີ້ກະມີຄຳຖາມເນາະອາຈານເນາະ, ມີຄຳຖາມ ເຊື່ອວ່າຫຼາຍຄົນກະຢາກຮູ້ຄຳຕອບຄືກັນ. ຫຼັກໆເລີຍກະຄືເນາະ ໜຶ່ງ ອາຈານມາແບບບໍ່ໄດ້ນັດໝາຍ, ສອງ ປາຍທາງຂອງເຮົາກະຄືມາລ່ອງແຈ້ງ. ສະແດງວ່າເຮົາມາຫຍັງມາລ່ອງແຈ້ງນີ້? ແລ້ວບັດນີ້ການທີ່ມານີ້ຄິດວ່າມາງຽບແລ້ວ, ແຕ່ຫຼາຍຄົນກະອາດຈະຢາກຮູ້ຄຳຕອບວ່າ ອາຈານຕ້ອງມີອີ່ຫຍັງແນ່ໆ ເອັຟຊີແນ່ ພາບຫຼຸດແນ່. ນັ້ນແຫຼະເນາະ ຕ້ອງໄດ້ຢູ່ໜ້າດ້ານ. ນັ້ນແຫຼະ ປິດໜ້າປິດຕາແລ້ວ ຢາກຮູ້ເຫດຜົນເນາະ, ຫຼາຍຄົນກໍຢາກຮູ້. ຊ່ວຍອາຈານແນະນຳຕອບເບິ່ງດູວ່າມັນເປັນຈັ່ງໃດອາຈານ ສຳລັບໃນການມາຄັ້ງນີ້. ເອົາເນາະ ກະສະບາຍດີທຸກຄົນ. ກະຢ່າງທີ່ຮູ້ໆກັນວ່າ ໃນກະແສຄວາມນິຍົມໃນຕອນນີ້ ຫຼາຍຄົນກະຕິດຕາມພາລະກິດ ເພາະວ່າກະດ້ວຍຄວາມເປັນຫ່ວງທັງສອງຄົນທີ່ຕິດຢູ່ໃນຖ້ຳ ວ່າພວກເຮົາເນີ້ຍຈະສາມາດສານຕໍ່ ສືບຕໍ່ພາລະກິດໄດ້ສ່ຳໃດ ແມ່ນບໍ່? ກະເລີຍກັບໄປບ້ານນີ້ກະຍັງເປັນຫ່ວງຢູ່ ແລ້ວກະຄຸຍກັບທີມຢູ່ຕະຫຼອດ ຢາກຫາວິທີຊ່ອຍເຫຼືອໃຫ້ໄດ້ໄວທີ່ສຸດນະ ກະເລີຍເລືອກທີ່ຈະມາແບບງຽບໆ. ເດີນທາງມາເນີ້ຍ ມາເບິ່ງພື້ນທີ່ວ່ານັ້ນຕໍ່ໄປ ມາປະເມີນເບິ່ງສະຖານະການ ວ່າສະຖານະການເໝາະແລ້ວຍັງທີ່ຈະເປີດພາລະກິດຕໍ່. ຖ້າເກີດວ່າເໝາະ ກະຈະໄດ້ສານຕໍ່ໃນເລື່ອງຂອງເອີ້ນທີມເຂົ້າມານະຮະ. ແຕ່ວ່າພໍມາເບິ່ງແລ້ວນີ້ກະຕ້ອງບອກວ່າ ຂໍ້ຈຳກັດໃນການເຮັດວຽກເຮັດພາລະກິດນີ້ ມັນຍັງຢູ່ໃນຂອບເຂດຂອງຄວາມອັນຕະລາຍຢູ່ ທັງມໍລະສຸມ ທັງນ້ຳທີ່ມາເຕີມຫຼາຍກວ່າເກົ່າພ້ອມ ຫຼາຍກວ່າເກົ່າ. ແລ້ວມານີ້ກໍມາຕົງຈັງຫວະບຸນບັ້ງໄຟນະ ມາຕົງຈັງຫວະບຸນບັ້ງໄຟ ກໍເລີຍໄດ້ໄປພົບທ່ານເຈົ້າເມືອງນຳຢູ່ໃນງານບຸນບັ້ງໄຟ ກໍປຶກສາກັນນະວ່າເຮົາຊິເຮັດຈັ່ງໃດນະ ພໍຈະມີແນວທາງເປີດພາລະກິດໄດ້ບໍ່? ແຕ່ມະຕິສ່ວນລວມພິຈາລະນາແລ້ວວ່ານີ້ ມັນຍັງສ່ຽງ ສ່ຽງຫຼາຍເລີຍລະນະຄັບ ແລ້ວກະໄທມລາຍນີ້ຍັງບໍ່ທັນຄວນເປີດພາລະກິດ ກະຍັງບໍ່ສາມາດເຮັດຫຍັງໄດ້ນະ. ຈັງຫວະພໍດີນ້ອງບຸນເອນະຄັບ ທີມລຸ້ນທີ່ເຮັດວຽກຢູ່ນຳກັນນີ້ ເພິ່ນກະຊອກຫາພີ່ຊາຍບໍ່ທັນໄດ້ພໍ້ນະ ຢູ່ຮ່ວມງານກັບພວກເຮົາມາແຕ່ຕົ້ນເນາະ. ນັ້ນແຫຼະ ແລ້ວເພິ່ນກະສົ່ງຂ່າວວ່າຜູກແຂນ ເອີ້ນຂວັນເພິ່ນ ກະເລີຍໄດ້ມາຢ້ຽມຢາມນ້ອງເຂົານຳ ຖືໂອກາດມາຢ້ຽມເຂົານຳ. ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີນະ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ກະເຫດຜົນທີ່ມາງຽບ ກະບໍ່ແມ່ນວ່າຕາມທີ່ຫຼາຍໆເພຈ ຫຼາຍໆຂ່າວໄປໂຈມຕີພາກລັດທາງການ ຫຼືແຜນພາລະກິດລັບອີ່ຫຍັງ ບໍ່ແມ່ນນະຄັບ. ແຄ່ເຮົາບໍ່ຢາກໃຫ້ເປັນຂ່າວ ເພາະວ່າທຸກຄົນເນີ້ຍມີຄວາມຄາດຫວັງ. ແມ່ນໆ ທຸກຄົນມີຄວາມຄາດຫວັງ ຄາດຫວັງວ່າພວກເຮົາຈະຕ້ອງເຮັດພາລະກິດໃຫ້ຈົບ ແຕ່ເຮົາແຄ່ມອງເລື່ອງຂອງຂີດຈຳກັດບາງຢ່າງ ຄວາມເປັນຫົວໜ້າທີມເນີ້ຍກໍແບກຮັບຄວາມຫວັງ ແບກຮັບຄວາມກົດດັນ ແບກຮັບອີ່ຫຍັງຫຼາຍຕໍ່ຫຼາຍຢ່າງ. ເຮົາກໍເລີຍວ່າຢາກເຮັດອີ່ຫຍັງທີ່ມັນແບບໃຫ້ມັນສຳເລັດຜົນ ແລ້ວກໍເຮັດແບບງຽບໆນະ ຖ້າໄດ້ເຮັດນະ ໝາຍເຖິງຖ້າໄດ້ເຮັດ ມັນກໍໜ້າຈະເປັນພາບລັກທີ່ດີກວ່ານະຄັບ. ໂດຍທັງນີ້ທັງນັ້ນເນີ້ຍ ເຮົາກໍຍຶດຫຼັກຄວາມປອດໄພເປັນຫຼັກນະ ປະມານນີ້. ສ່ວນຫຼາຍກະເປັນຫ່ວງເລື່ອງສື່ໂຊຊຽວເນາະ ບາງເທື່ອເພິ່ນເອົາໄປຕີແຜ່ວົງກວ້າງ ໃນວົງກວ້າງນັ້ນມັນອາດຈະມີ 70-80 ເປີເຊັນໃນທາງທີ່ບໍ່ດີກະມີຫັ້ນນະ. ເປັນຫ່ວງເລື່ອງນັ້ນ ກະເລີຍຢາກໃຫ້ທຸກຄົນໄດ້ຍິນຈາກປາກອາຈານ ຫຼືວ່າເສບຂ່າວທີ່ແທ້ຈິງ ທີ່ມາທີ່ແທ້ຈິງເນາະ ເພາະບາງສິ່ງບາງຢ່າງກະບໍ່ໄດ້ເປັນໄປຕາມໃນສິ່ງທີ່ເຫັນນັ້ນກະມີເນາະ ເພາະວ່າທຸກມື້ນີ້ມັນ AI ມັນໄປໄກລະ ຢາກໃຫ້ທຸກຄົນ ໃຊ້ AI ເຈັນໄປ ແມ່ນລະ ແລ້ວກໍໃສ່ຄວາມຄິດເຈົ້າຂອງໄປປະກອບ ແມ່ນ ແລ້ວກໍວິເຄາະຂ່າວໄປທົ່ວ. ຢາກໃຫ້ທຸກຄົນເສບຂ່າວຢ່າງມີສະຕິເນາະ ແຕ່ວ່າທັງນີ້ທັງນັ້ນກະ ອິນເຕີກະໄດ້ຫາກັນມາຮູ້ອາຈານມາຕອນ 7 ໂມງຕອນແລງເນາະ ກໍເລີຍຕ້ອນຮັບອາຈານ ແລ້ວກໍໄດ້ນັດກັນມາ ມານີ້ກໍຄືມາມັດແຂນ ມີມາມັດແຂນແດ່ ມາຕົງກັບບຸນບັ້ງໄຟແດ່ເນາະ ກໍເລີຍຕາມອາຈານມານຳ ແລະ ຕາມພາອາຈານມາ ກະມາຖາມວ່າມາປະເມີນໜ້າງານບໍ່ ກະມີຢູ່ສ່ວນໜຶ່ງເນາະ ແຕ່ກະຍັງບໍ່ໄດ້ລົງມືປະຕິບັດຕາມບາງຂ່າວທີ່ເຂົາລົງສື່ໄປເນາະ ກະຊິປະມານນັ້ນເນາະ ຕາມທີ່ອາຈານເວົ້າມາເລີຍເນາະ. ຄັບ ແລ້ວກະຢ່າວ່າຍິງເດີ FC ທັງຫຼາຍຄັບ ພະຍາຍາມທີ່ແບບວ່າມາພາລະກິດນີ້ກໍຄືຢາກງຽບໆໜ້ອຍໜຶ່ງນະຄັບ ແຕ່ວ່າກໍພາບມັນກໍຫຼຸດອອກໄປວ່າມາຢູ່ຫັ້ນຢູ່ນີ້ແດ່ນະຄັບ ແຕ່ກໍບໍ່ເປັນຫຍັງນະຄັບ ແຄ່ບໍ່ທັນໄດ້ກ້າທີ່ຈະສ້າງຄວາມຫວັງອັນເຕັມປ່ຽມໃຫ້ກັບທຸກຄົນ ແຕ່ເໜືອສິ່ງອື່ນໃດພວກເຮົາເນີ້ຍ ຄວາມຄາດຫວັງ ແລ້ວກະຄວາມສຳເລັດໃນພາລະກິດງານເນີ້ຍ ພວກເຮົາກໍຍັງມຸ່ງເປົ້າຢູ່ ຕັ້ງເປົ້າໝາຍຢູ່ທີ່ຈະເຮັດນະຄັບ ແຕ່ທັງນີ້ທັງນັ້ນຄືມະຕິຈາກສ່ວນລວມພິຈາລະນາແລ້ວວ່າມັນບໍ່ປອດໄພ ແລ້ວກໍບໍ່ເໝາະຄວນທີ່ຈະເຮັດໃນຊ່ວງມໍລະສຸມນີ້ ຕາມທີ່ໄດ້ບອກຕັ້ງແຕ່ຕົ້ນນັ້ນລະນະຄັບ. ເພາະວ່າອາກາດກໍບໍ່ເປັນໃຈຫຼາຍຢ່າງເນາະ ພວກເຮົາບໍ່ສາມາດຫ້າມທຳມະຊາດໄດ້ເນາະ ຄືຈັ່ງຊີ້ກໍຝົນຍັງຕົກຢູ່ນີ້ ຫາກະເຊົາ. ແມ່ນ. ນັ້ນແຫຼະ ໂດຍສ່ວນລວມ ນັ່ງລົດມານີ້ 7 ຊົ່ວໂມງ ບໍ່ຂໍຍົນເພິ່ນເດ້ ນັ່ງລົດມາດ້ວຍຄວາມລຳບາກນະ ລຳບາກຢູ່ ແຕ່ກະຕັ້ງໃຈເພື່ອຢາກເຫັນໜ້າງານອີ່ຫຼີວ່າ ໜ້າງານມັນພ້ອມໃຊ້ບໍ່ ພ້ອມທີ່ຈະລົງມືບໍ່ ແລ້ວກະເໜືອສິ່ງອື່ນໃດກະມາລົມເລື່ອງພະນຳ ມາເວົ້າເລື່ອງພະນຳ ຕຽມການທີ່ຈະເອົາພະມາຖວາຍ ເຮັດທຸກຢ່າງໃຫ້ມັນຖືກຕ້ອງ. ໂດຍ ກະຊິປະມານນັ້ນແຫຼະອາຈານ ເຊື່ອວ່າຫຼາຍຄົນໄດ້ຍິນອາຈານວ່າແລ້ວກະຄືຊິເຂົ້າໃຈເນາະອາຈານ. ກະ ແມ່ນ ກະຢ່າຜິດຫວັງ ເພາະວ່າຄົນທີ່ຜິດຫວັງອີ່ຫຼີແລ້ວຄືພວກເຮົາ ທີ່ໃນການເຮັດພາລະກິດຢາກຈະໃຫ້ມັນສັກເຊັສເນາະ ໃຫ້ມັນຮຽບຮ້ອຍທີ່ສຸດ ແລ້ວກະສຳເລັດຜົນທີ່ສຸດ ແຕ່ມັນກະໄປຕໍ່ບໍ່ໄດ້ເລື່ອງຂອງສະພາບການນັ້ນລະ. ແມ່ນ ພວກເຮົາກະມີຄວາມໃນໃຈຫຼາຍຄືກັນນະຄັບ ເປັນຫ່ວງ. ເມື່ອຄືນກໍໄດ້ໄປຄຸຍກັບພໍ່ກັບແມ່ຂອງ ແມ່ນໆ ຄອບຄົວຂອງອີກຜູ້ໜຶ່ງນຳ ກໍໄດ້ບອກເລື່ອງເຫດແລະຜົນ ບໍ່ໄດ້ປະ ບໍ່ໄດ້ຖິ້ມ ແມ່ນວ່າມີຈັງຫວະເວລາເຮົາກໍຟ້າວມາສ່ອງເບິ່ງ ຄັນແມ່ນວ່າອີກຈັກ 5 ມື້ 7 ມື້ ຄັນແມ່ນຝົນມັນນິ່ງອີກ ເປັນໄດ້ເຮັດໄດ້ ເຮົາກໍຊິເຂົ້າມາສ່ອງເບິ່ງອີກ ຈົນກວ່າຈະສາມາດດຳເນີນການໄດ້ໂດຍຄວາມຍິນຍອມຈາກພື້ນທີ່ນຳນະຄັບ. ກໍຕ້ອງເບິ່ງຈາກໝ່ອງຫັ້ນ ເພາະວ່າເພິ່ນກໍຕ້ອງພິຈາລະນາຕາມຄວາມປອດໄພ ຄວາມເໝາະສົມ ແມ່ນໆ ຂອງພາລະກິດເນາະ. ແມ່ນ ກະຊິປະມານນັ້ນແຫຼະອາຈານ. ໂດຍ ກະຂອບໃຈອາຈານເນາະ. ເດີ ສະບາຍດີ ສະບາຍດີ. ໄປ ໂອ້ ໝອກຂຶ້ນບັກຫຼາຍເລີຍ ເດ້ ໝອກຝົນ. ແລະທີ່ຜ່ານໄປກໍຄືການຊີ້ແຈງເນາະ ເລື່ອງຂອງອາຈານຕິງລີ ຫຼືວ່າອາຈານເກັ່ງກາດ ວົງກາວົງ ທີ່ວ່າໄດ້ເຂົ້າມາ ສປປ ລາວ ອີກຄັ້ງໜຶ່ງ ເຊິ່ງມາແບບງຽບໆ ກໍຄືມາຕົວຄົນດຽວ ແລ້ວກະມາເຮັດພາລະກິດລັບໆ ກໍຄືເພິ່ນມາສຳຫຼວດ ຫຼືວ່າມາເຊີເວສະຖານທີ່ທີ່ເກີດເຫດ ວ່າມີຄວາມພ້ອມຫຼືບໍ່ທີ່ຈະໃຫ້ທີມກູ້ໄພເຂົ້າມາປະຕິບັດການອີກຄັ້ງໜຶ່ງ ເພາະວ່າຕອນນີ້ກໍຄືມັນຍັງມີຫຼາຍຢ່າງທີ່ຢູ່ຂ້າງໃນ ໂດຍສະເພາະສອງຄົນນັ້ນ ແຕ່ຄວາມຫວັງຕອນນີ້ອາດຈະເຫຼືອໜ້ອຍເຕັມທີ່ແລ້ວ ແລະກະສິ່ງໜຶ່ງທີ່ຕ້ອງໄດ້ເກັບກູ້ອອກມາກໍຄືເລື່ອງຂອງອຸປະກອນທີ່ມີມູນຄ່ານັບລ້ານບາດເນາະ ທີ່ວ່າຢູ່ດ້ານໃນຂອງຖ້ຳ ເຊິ່ງຕອນນີ້ຍັງບໍ່ສາມາດເກັບກູ້ອອກມາໄດ້ເນາະ ເຊິ່ງວ່າເພິ່ນກໍມາສຳຫຼວດ ຫຼືວ່າມາເຊີເວເລື່ອງຂອງສະຖານທີ່ ຫຼັງຈາກນັ້ນຖ້າວ່າມັນມີຄວາມພ້ອມ ສະພາບອາກາດເອື້ອອຳນວຍ ກໍຈະນຳທີມເກົ່າເນາະ ກັບມາຄົ້ນທີ່ຈະເຂົ້າໄປໃນຖ້ຳເນາະ ແລ້ວກໍໄປຄົ້ນຫາສອງຄົນນັ້ນຄືເກົ່າ ແລ້ວກໍຈະນຳອຸປະກອນທັງໝົດອອກມາພ້ອມກັນເນາະ. ແລະເຮົາຂໍຝາກໜ້ອຍໜຶ່ງເນາະ ສຳລັບທ່ານໃດທີ່ວ່າມີແຜນຢາກຈະເຂົ້າມາທ່ອງທ່ຽວ ສປປ ລາວ ແຕ່ວ່າຍັງບໍ່ມີຂໍ້ມູນ ເຊິ່ງການຮູ້ຂໍ້ມູນລ່ວງໜ້າເປັນສິ່ງທີ່ດີເນາະ ເພາະວ່າຕົວນີ້ຈະຊ່ວຍປ້ອງກັນເຮົາຈາກມິດສາຊີບໄດ້. ຢ່າລືມເຂົ້າໄປສຶກສາຂໍ້ມູນລ່ວງໜ້າໄດ້ທີ່ mikula.com ເຊິ່ງທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການຢ່າງແນ່ນອນ ບໍ່ວ່າຈະເປັນຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ ແລະກໍຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ ເປັນຕົ້ນແມ່ນເຟສບຸກ ເຊິ່ງ mikula.com ຂອງເຮົາບໍລິການທ່ານຟຣີ 100%. ທ່ານໃດທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.